ກໍຂໍສະບາຍດີນ້ອງໆທຸກຄົນເນາະ, ມື້ນີ້ເຮົາຈະມາພາເບິ່ງເລື່ອນຂັ້ນທີ 33 ກຳລັງຊິມາເນາະ. ນີ້ເນາະ ກໍຈະເປັນໜ້າຕາແບບນີ້ເລີຍ. ນີ້ກໍເປັນຊີຊັນ 13 ກຳລັງຊິມາເນາະ, ກະນີ້ເປັນສະເກັດ ເປັນສະເກັດບອດເນາະ, ກະຖືວ່າງາມເນາະ. ນີ້ ງາມ ງາມ ງາມ. ສີແດງ ສີແດງດຳ ຄ້າຍໆເລືອດເນາະ, ກໍຈະປະມານນີ້. ແລ້ວກໍຈະມີຮູບໂປຣໄຟເນາະ, ຮູບໂປຣໄຟຂ້າງໜ້ານີ້ເລີຍ. ກໍຈະມີບັດລົດລາຄາຂອງສາຍຟຣີເນາະ, ມີຕະຫຼາດສັງຫານ ນີ້ ມີບັດໄດມອນ ແລ້ວກໍຈະມີ ນີ້ ຊຸດຜູ້ຍິງ ໂຄດງາມເນາະ. ໃຜບໍ່ເຕີມຊີຊັນນີ້ຖືວ່າພາດ. ນີ້ຜູ້ຍິງ ຄ້າຍໆຄືຈັ່ງຜີກະດູກນີ້ແຫຼະ, ໜ້າຢ່າງໂຫດເນາະ. ນີ້ໝວກກໍຈະເປັນຈັ່ງຊີ້ ໝວກເສື້ອຈະປະມານນີ້, ເສື້ອມັນກະ ເສື້ອກໍຈະປະມານນີ້ເນາະ. ແລ້ວກໍຊົງເນາະ, ຊົງມັນກໍງາມ, ເກີບເປັນເລັບ ຄ້າຍໆເລັບແມວເນາະ, ກໍຈະມີປະມານນີ້. ກະມາເບິ່ງໂຕຕໍ່ໄປເລີຍ. ນີ້ກໍຈະເປັນກະເປົາເນາະ, ກະເປົາສາມ ອອກສີແດງເນາະ. ນີ້ກໍເປັນກະເປົາສອງ ກະເປົາໜຶ່ງເນາະ, ກະຖືວ່າງາມເນາະ. ສຳລັບສາຍຟຣີກໍຈະມີຢູ່ເທິງເນາະ, ອັນນີ້ຈະເປັນກ່ອງສົບເນາະ, ອອກແນວສີຂຽວ ກໍຈະປະມານນີ້. ແລ້ວກໍມີເຄື່ອງຕວດຈັບຂອງສາຍຟຣີ ແລ້ວກໍຈະມີພື້ນຫຼັງເນາະ. ນີ້ກໍຈະເປັນເສື້ອຂອງສາຍຟຣີຢູ່ເທິງ ກໍປະມານນີ້. ນີ້ກໍເປັນລາຍປືນ ລາຍປືນ SKS ເນາະ, ແລ້ວກໍຈະມີຮົ່ມສີ ນີ້ກໍຖືວ່າງາມເນາະ. ແລ້ວກໍຈະມີເສື້ອຜູ້ຍິງ ນີ້ ນົມດຶງໆເລີຍເນາະ. ແລ້ວກໍຈະມີຮູບໂປຣໄຟອີກ ໂປຣໄຟກໍໄດ້ຢູ່ເນາະ. ແລ້ວກໍຈະມີບັດໄດມອນ ແລ້ວກໍບັດເງິນຂອງສາຍຟຣີເນາະ. ນີ້ມີພື້ນຫຼັງ ສະກິນປືນ M4 ເນາະ. ສີນີ້ກະຖືວ່າງາມ, ໃຜບໍ່ເຕີມຖືວ່າພາດຊີຊັນນີ້. ແລ້ວກໍມີບອດແບບ ໂອ້ ບອດນີ້ງາມໆ ມີໄຟອອກມາເປັນແສງ. ຈະມີກະເປົາ ໂອ້ ກະເປົາເນາະ, ກະເປົານີ້ຖືວ່າໂຄດງາມ, ຂ້ອຍຢາກໄດ້ຫຼາຍ. ຊີຊັນນີ້ບໍ່ເຕີມຖືວ່າພາດເນາະ. ກະເປົາສາມກໍຈະເປັນໜ້າຕາແບບນີ້ ເປັນຫົວກະໂຫຼກ. ກະເປົາສອງຈະເປັນປະມານນີ້ ເປັນຮູບຫົວກະໂຫຼກ ແລ້ວກະມີເປັນກະເປົາໜຶ່ງເນາະ ແບບມົງໂບລານເລີຍ. ກະເປົາໜຶ່ງກໍຈະປະມານນີ້ເນາະ. ແລ້ວກໍມີທ່າເຕັ້ນມາໃໝ່ ນີ້ທ່າເຕັ້ນໂຄດກວນ. ໃຜທີ່ຖືກທ່າເຕັ້ນນີ້ ໂອ້ ຫົວຮ້ອນເລີຍເນາະ. ນີ້ທ່າເຕັ້ນ ທ່າເຕັ້ນກໍຈະປະມານນີ້ເນາະ. ແລ້ວກໍຈະມີຫີນແປງລ່າງອັນໜຶ່ງ ແລ້ວກໍນີ້ຊຸດສຸດທ້າຍ ຊຸດຂອງ ມີສະເກັດ ສະເກັດນີ້ບໍ່ແນ່ໃຈວ່າມັນຈະມີມາສອງອັນ ສາມອັນບໍ່ເນາະ. ມັນຄືກັນກັບໂຕແລກເລີຍເນາະ, ກໍບໍ່ແນ່ໃຈວ່າ GM ເຮັດມາແບບໃດ. ນີ້ກໍເປັນສະເກັດເນາະ, ກໍຖືວ່າງາມ. ກໍຈະມີສາຍຟຣີກໍຈະໄດ້ເນາະ ສະເກັດ. ນີ້ມາຮອດຊຸດຜູ້ຊາຍແລ້ວເນາະ. ໂອ້ ຖືວ່າງາມ, ໃຜບໍ່ເຕີມນີ້ຖືວ່າພາດ. ກໍຈະປະມານນີ້ ຊຸດຜູ້ຊາຍ. ໃຜທີ່ມັກຄລິບແບບນີ້ກໍຝາກກົດໄລ້ ກົດຕິດຕາມ ກົດແຊແດ່ເນາະ ເພື່ອເປັນກຳລັງໃຈໃຫ້ຂ້ອຍໃນຄລິບໜ້າ. ກໍຄລິບນີ້ຖ້າມີຄົນຕິດຕາມ ມີຄົນຍອດວິວຮອດ 500 ໄລ້ ຂ້ອຍຈະມາແຈກເລື່ອນຂັ້ນສາມລາງວັນເນາະ. ກໍຂໍຈົບພຽງເທົ່ານີ້.